ຮຽນທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ບັນດາເພື່ອນມິດ ແລະ ອົງການຈັດຕັ້ງສາກົນທີ່ຮັກແພງ. ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຄວາມທຸກຍາກ ແລະ ໄພອຶດຫິວ ໄດ້ກາຍເປັນບັນຫາໃຫຍ່ຂອງໂລກມາຫຼາຍເວລາຫຼາຍສະຕະວັດແລ້ວ. ຕະຫຼອດໃນໄລຍະຜ່ານມາ, ໂລກພວກເຮົາໄດ້ພົບກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ເຊັ່ນ ການປ່ຽນແປງດິນຟ້າອາກາດຂອງໂລກ, ໄພພິບັດທາງທຳມະຊາດ, ການລະບາດຂອງພະຍາດ, ຄວາມວຸ່ນວາຍສັງຄົມ, ເສິກສົງຄາມ, ການລະບາດພະຍາດໂຄວິດ-19, ການເພີ່ມຂຶ້ນຂອງລາຄາສິນຄ້ານ້ຳມັນ ໄດ້ສືບຕໍ່ສົ່ງຜົນກະທົບໃຫ້ປະຊາກອນຂອງໂລກເກືອບ 828 ລ້ານຄົນ ຂາດສານອາຫານ ແລະ ປະສົບກັບໄພອຶດຫິວ, ຊຶ່ງມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ. ປາກົດການດັ່ງກ່າວເປັນການເພີ່ມທະວີຄວາມທຸກຍາກ ແລະ ໄພອຶດຫິວຫຼາຍຂຶ້ນ. ດັ່ງນັ້ນ, ອົງການອາຫານ ແລະ ການກະເສດຂອງສະຫະປະຊາຊາດ ໄດ້ກຳນົດເອົາວັນທີ 16 ຕຸລາຂອງທຸກປີ ເປັນວັນອາຫານໂລກ, ຊຶ່ງເລີ່ມແຕ່ປີ 1980 ເປັນຕົ້ນມາ ແລະ ໄລຍະຕໍ່ມາ ສະຫະປະຊາຊາດກໍໄດ້ກຳນົດເອົາວັນທີ 17 ຕຸລາ ເປັນວັນສາກົນເພື່ອລຶບລ້າງຄວາມທຸກຍາກ, ໂດຍເລີ່ມແຕ່ປີ 1992 ເປັນຕົ້ນມາ. ມາຮອດປີ 2003 ລັດຖະບານແຫ່ງ ສປປ ລາວ ກໍໄດ້ກຳນົດເອົາວັນທີ 17 ຫາວັນທີ 24 ຕຸລາ ເປັນສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກ. ດັ່ງນັ້ນ, ການໂຮມຊຸມນຸມ 2 ວັນດັ່ງກ່າວ ແມ່ນມີຄວາມສຳຄັນຫຼາຍ, ບໍ່ສະເພາະແຕ່ແນໃສ່ປູກຈິດສຳນຶກ ແລະ ສ້າງຄວາມຮັບຮູ້ໃຫ້ປະຊາຊົນໃນທົ່ວໂລກໄດ້ເຂົ້າໃຈເຖິງຄວາມທຸກຍາກ ແລະ ໄພອຶດຫິວ, ຊຶ່ງບໍ່ແມ່ນບາບກຳທີ່ເທວະດາຟ້າແທ່ນເປັນຜູ້ກຳນົດໃຫ້, ແຕ່ມັນແມ່ນປາກົດການທາງສັງຄົມ ສາມາດລຶບລ້າງໃຫ້ໝົດໄປໄດ້ ແລະ ປຸກລະດົມປະຊາຊາດ, ໂດຍສະເພາະຜູ້ທຸກຍາກອຶດຫິວ ໃຫ້ຮູ້ສຶກວ່າຕົນເອງມີກຽດສັກສີຂອງຄວາມເປັນມະນຸດ, ມີເຫື່ອແຮງສະຕິປັນຍາຄືຄົນທົ່ວໄປເທົ່ານັ້ນ, ແຕ່ຍັງໄດ້ເປັນການເຮັດໃຫ້ເຂົາເຈົ້າມີກຳລັງໃຈ, ມີຄວາມກ້າຫານ ແລະ ມີຄວາມສາມາດບືນຕົວອອກຈາກຄວາມທຸກຍາກ ແລະ ໄພອຶດຫິວໄດ້. ພ້ອມກັນນັ້ນ, ກໍຖືໂອກາດນີ້ເປັນການສ້າງຄວາມຮັບຮູ້ ແລະ ຮຽກຮ້ອງໃຫ້ທຸກພາກສ່ວນຈົ່ງມີສ່ວນຮ່ວມໃນການຜະລິດສະບຽງອາຫານໃຫ້ມີປະສິດທິພາບ ແລະ ຍືນຍົງ. ການສະເຫຼີມສະຫຼອງວັນອາຫານໂລກຄົບຮອບ 42 ປີ ແລະ ການລະນຶກວັນສາກົນເພື່ອລຶບລ້າງຄວາມທຸກຍາກຄົບຮອບ 30 ປີ ໃນປີ 2022 ນີ້ ແມ່ນໃນເງື່ອນໄຂທີ່ທົ່ວພັກ, ທົ່ວລັດ, ທົ່ວສັງຄົມ ຮ່ວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີແຫ່ງລັດຄັ້ງທີ 9 ແລະ ກຳລັງຜັນຂະຫຍາຍຈັດຕັ້ງປະຕິບັດເນື້ອໃນກອງປະຊຸມ ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງທີ່ຫາກໍຜ່ານມານີ້. ດັ່ງນັ້ນ, ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບອົງການອາຫານ ແລະ ການກະເສດ ຈະໄດ້ຈັດງານເພື່ອສະເຫຼີມສະຫຼອງ ແລະ ລະນຶກ 2 ວັນດັ່ງກ່າວ ພາຍໃຕ້ຄຳຂວັນທີ່ວ່າ ພວກເຮົາພ້ອມກັນກ້າວໄປເພື່ອສົ່ງເສີມການຜະລິດ, ໂພຊະນາການ, ສິ່ງແວດລ້ອມ ແລະ ຊີວິດການເປັນຢູ່ທີ່ດີກວ່າເກົ່າສຳລັບທຸກຄົນ ແລະ ຄຳຂວັນ ທີ່ວ່າກຽດສັກສີເພື່ອທຸກຄົນໃນການປະຕິບັດຕົວຈິງ, ຄວາມໝາຍໝັ້ນທີ່ພວກເຮົາຮ່ວມກັນເພື່ອຄວາມຍຸຕິທຳທາງສັງຄົມ ແລະ ສັນຕິພາບ ແລະ ໂລກຂອງພວກເຮົາ. ທີ່ໂຮມຊຸມນຸມໃຫຍ່ຂອງສອງວັນດັ່ງກ່າວ ຈະໄດ້ຈັດຂຶ້ນຕອນເຊົ້າຂອງວັນທີ 24 ຕຸລາ 2022 ນີ້. ສ່ວນຕອນບ່າຍຈະມີພາກການປາຖະກະຖາ ແລະ ວັນທີ 25 ຈະມີຈັດສຳມະນາກ່ຽວກັບສອງວັນດັ່ງກ່າວ. ພ້ອມນັ້ນຍັງຈະມີການຈັດວາງສະແດງສິນຄ້າ, ຈຳໜ່າຍສິນຄ້າກະສິກຳ, ຊຶ່ງເລີ່ມແຕ່ວັນທີ 24 ຫາວັນທີ 28 ຕຸລາ 2022 ທີ່ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ຢູ່ເຂດດົງໂດກ. ສະນັ້ນ, ຂ້າພະເຈົ້າຂໍຖືໂອກາດນີ້ເຊີນຊວນບັນດາທ່ານ ໃຫ້ມາຮ່ວມງານຊຸມນຸມ ແລະ ວາງສະແດງດັ່ງກ່າວ ຕາມວັນເວລາ ແລະ ສະຖານທີ່ທີ່ໄດ້ກ່າວມານັ້ນ ຢ່າງເປັນຂະບວນການຟົດຟື້ນ. ບັນດາທ່ານທີ່ນັບຖື ແລະ ຮັກແພງ, ຂ້າພະເຈົ້າ ໃນນາມລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ປະທານຈັດພິທີສະເຫຼີມສະຫຼອງ ແລະ ລະນຶກສອງວັນດັ່ງກ່າວ ຂໍຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ, ຕະຫຼອດຮອດອົງການຈັດຕັ້ງສາກົນຕ່າງໆ ຢູ່ ສປປ ລາວ ຈົ່ງຮ່ວມກັນຈັດຕັ້ງສະເຫຼີມສະຫຼອງວັນອາຫານໂລກ ພ້ອມທັງລະນຶກວັນສາກົນ ແລະ ສັບປະດາແຫ່ງຊາດ ເພື່ອລຶບລ້າງຄວາມທຸກຍາກໃນປີນີ້ ໃຫ້ເປັນຂະບວນການຟົດຟື້ນ, ຮັບປະກັນເນື້ອໃນເປັນຕົ້ນຕໍ, ຮູບການເປັນສຳຄັນ, ບົນພື້ນຖານຈິດໃຈປະຢັດ, ມັດທະຍັດ, ມີຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມ, ປອດໄພຈາກພະຍາດໂຄວິດ-19 ແລະ ຮຽກຮ້ອງມາຍັງທຸກພາກສ່ວນ ປະກອບສ່ວນເຂົ້າໃນການຜະລິດສະບຽງອາຫານໃຫ້ມີປະສິດທິພາບ ແລະ ຍືນຍົງ. ຂໍຂອບໃຈ.